ຈາກຄົນລາວທີ່ຖືກສົ່ງກັບເນາະ. ເທື່ອແລ້ວນີ້ເນາະ ກໍແມ່ນເຮົາເຫັນໄປແລ້ວໜຶ່ງຄົນແມ່ນບໍ່? ແມ່ນແລ້ວ. ບັດນີ້ອ້າຍນີ້ຈະເປັນສອງໃນສາມຄົນທີ່ຖືກສົ່ງກັບເນາະ. ແຕ່ວ່າກ່ອນອື່ນເຮົາກໍຈະບອກພີ່ນ້ອງວ່າ ເນື່ອງຈາກວ່າສະພາບການບ້ານເມືອງຢູ່ສະຫະລັດອາເມລິກາໃນຕອນນີ້ມີການປ່ຽນແປງຢ່າງໄວວາ ການປ່ຽນແປງ Good morning ທຸກຄົນ Good morning ຢູ່ອາເມລິກາເນາະ ຕອນນີ້ກໍຕອນເຊົ້າ. ແມ່ນແຫຼະ ແມ່ນ. ຕອນເຊົ້າ ດຽວນີ້ກໍ 6 ໂມງ 6 ໂມງເຊົ້າ. Good morning ແມ່ບ້ານ. Good morning ອ້າຍອຸ່ນ. ສະບາຍດີ FC ທັງໃກ້ແລະໄກເນາະ ທັງຢູ່ອາເມລິກາ ຢູ່ເມືອງລາວ ແລ້ວກໍພີ່ນ້ອງໄທນຳເນາະ. ສະບາຍດີ ສະບາຍດີ. ມື້ນີ້ສະພາກາເຟກັບແມ່ບ້ານກັບອ້າຍອຸ່ນເດີ. ແມ່ນໆໆ ເຮົາຊິມີຂ່າວມາບອກ ອັນນ່າ ມາບອກພີ່ນ້ອງ ເນາະ ມີຂ່າວມາເລົ່າ. ແມ່ນ ກໍຜູ້ນັ້ນກໍຜູ້ຊາຍເນາະ ຜູ້ຊາຍຄົນລາວເຮົາ. ແມ່ນໆ ເພາະວ່າເຮົາກໍໄດ້ຂ່າວຈາກຄົນລາວທີ່ຖືກສົ່ງກັບເນາະ ເທື່ອແລ້ວນີ້ເນາະ ກໍແມ່ນເຮົາເຫັນໄປແລ້ວໜຶ່ງຄົນແມ່ນບໍ່? ແມ່ນແລ້ວ. ບັດນີ້ອ້າຍນີ້ຈະເປັນສອງໃນສາມຄົນທີ່ຖືກສົ່ງກັບເນາະ. ແຕ່ວ່າກ່ອນອື່ນເຮົາກໍຈະບອກພີ່ນ້ອງວ່າ ເນື່ອງຈາກວ່າສະພາບການບ້ານເມືອງຢູ່ສະຫະລັດອາເມລິກາໃນຕອນນີ້ມີການປ່ຽນແປງຢ່າງໄວວາ ການປ່ຽນແປງຈາກລະບອບການເມືອງຂອງພໍ່ຕູ້ທຣຳ ແຕ່ລະມື້ນີ້ລາວກໍປ່ຽນໄປຕະຫຼອດ. ແຕ່ວ່ານະໂຍບາຍຂອງລາວກໍຄື ຜັກດັນຄົນທີ່ຢູ່ສະຫະລັດອາເມລິກາແບບກົດໝາຍກັບບ້ານເນາະ. ອັນນີ້ ຜູ້ໃດທີ່ວ່າເຮັດຜິດກົດໝາຍ ພໍ່ຕູ້ທຣຳລາວກໍຊິພະຍາຍາມສົ່ງກັບບ້ານ ກັບໄປຫາປະເທດຕົ້ນທາງບ່ອນທີ່ເຮົາອອກມາ. ແລ້ວໜຶ່ງໃນຫັ້ນກໍມີປະເທດລາວ ແລ້ວກໍມີພົນລະເມືອງລາວຢູ່ໃນຫັ້ນນຳ ທີ່ແບບວ່າຢູ່ສະຫະລັດອາເມລິກາແບບຜິດກົດໝາຍ. ບັດນີ້ມີ FC ຖາມເຂົ້າມາວ່າ ຄົນທີ່ຖືກສົ່ງກັບເຮັດຜິດກົດໝາຍໃດ ແລະມາຢູ່ອາເມລິກາຕັ້ງແຕ່ປີໃດ? ອັນນີ້ສອງຄົນເຮົາກໍຂໍອະໄພນຳເນາະພີ່ນ້ອງ ຂໍອະໄພທີ່ແບບວ່າ ການທີ່ເຜີຍແຜ່ໃຫ້ຂໍ້ມູນ ບາງຄົນກໍບອກວ່າໃຫ້ຂໍ້ມູນບໍ່ລະອຽດ ບໍ່ຊັດເຈນ. ເຮົາບໍ່ສາມາດໃຫ້ຂໍ້ມູນໂດຍລະອຽດໄດ້ວ່າຄົນລາວເຮົາທີ່ຖືກສົ່ງກັບນັ້ນເຮັດຜິດກົດໝາຍປະເພດໃດ ມາຢູ່ສະຫະລັດອາເມລິກາຕັ້ງແຕ່ປີໃດ ເພາະວ່າເຫດຜົນກໍຄືວ່າ ໜຶ່ງ ເພື່ອຄວາມປອດໄພຂອງຜູ້ກ່ຽວເອງ, ສອງ ເພື່ອຄວາມປອດໄພຂອງຄົນໃນຄອບຄົວ, ຄົນໃນອ້ອມຂ້າງຂອງເພິ່ນເນາະ. ເຮົາກໍຮັກສາສິດສ່ວນຕົວຂອງເພິ່ນ ເພາະວ່າບາງຄັ້ງເພິ່ນກໍບໍ່ຢາກເຜີຍແຜ່ໃນໂລກອອນລາຍເນາະ ເຮົາກໍຕ້ອງຮັກສາສິດຂອງເພິ່ນໄວ້. ຖ້າຫາກວ່າເພິ່ນຢາກບອກ ຫຼືວ່າເພິ່ນຢາກໃຫ້ທຸກຄົນຮັບຮູ້ວ່າກໍລະນີໃດທີ່ເພິ່ນຖືກສົ່ງກັບ ເຮົາກໍມີແຕ່ວ່າລໍຖ້າຟັງຈາກປາກເພິ່ນເອງເນາະ. ເຖິງແມ່ນວ່າເຮົາຮູ້ ເຮົາກໍບໍ່ສາມາດເວົ້າອອກໃນໂລກອອນລາຍໄດ້ ເພາະວ່າມັນຊິເປັນການປະຈານເນາະ ເພາະວ່າຫຼຽນມັນກໍມີສອງດ້ານ ມີດ້ານລົບ ແລ້ວກໍດ້ານບວກ. ຖ້າຫາກວ່າເຮົາເວົ້າອອກໄປ ຖ້າຫາກວ່າມັນເກີດການຜິດພາດ ມັນກໍຈະເປັນການປະຈານເພິ່ນເນາະ ເພາະວ່າເຮົາຕ້ອງເຫຼືອພື້ນທີ່ນ້ອຍໆໃນສັງຄົມໄວ້ໃຫ້ເພິ່ນຢືນແດ່ເນາະ ເພາະວ່າຄົນລົ້ມຢ່າຟ້າວຂ້າມ. ເພິ່ນກໍອາດຈະມີການຜິດພາດໃນອະດີດ ແຕ່ວ່າຕອນນີ້ເພິ່ນກໍໄດ້ໄປເລີ່ມຕົ້ນຊີວິດໃໝ່ແລ້ວເນາະ. ອະດີດຂອງເພິ່ນເຮົາກໍບໍ່ຢາກຮື້ຟື້ນວ່າມັນເປັນແນວໃດ. ຖ້າຫາກວ່າມັນເກີດເຫດການນີ້ກັບຄົນໃນຄອບຄົວເຮົາ ເຮົາກໍບໍ່ຢາກໄດ້ຍິນຄຳຕ້ອງຕິຈາກສັງຄົມ ແມ່ນບໍ່ລະ? ແມ່ນ ເຮົາເວົ້າແບບສະພາກາເຟບໍ ແລ້ວແມ່ບ້ານ ແບບຊາວບ້ານຫັ້ນນະ ເວົ້າຊິບໆ ໂອ້ ເບິ່ງແມ່ ໝໍນີ້ມາແຕ່ເມການະ ແມ່ນບໍ່ລະ? ແມ່ນ ມັນແບບປ່ຽນຊື່ໃຫ້ເຮົາເລີຍນະ. ຄັນເຮົາຊິເວົ້າໄປ ເຖິງແມ່ນເຮົາເວົ້າໄປໃນດ້ານລົບເນາະ ທຸກຄົນກໍຊິເບິ່ງດ້ານລົບເບິດທຸກຄົນຫັ້ນນະ. ແມ່ນໆ ເຮົາຕ້ອງເຫຼືອພື້ນທີ່ໄວ້ໃຫ້ເຂົາເຈົ້າໄດ້ໄປເລີ່ມຕົ້ນຊີວິດໃໝ່ເນາະ. ແມ່ນ ເຮົາກໍບໍ່ຢາກ ຄັນສົມມຸດວ່າ ແມ່ບ້ານຝາກໄວ້ເປັນຄຳຖາມ ສົມມຸດວ່າມັນເກີດຂຶ້ນກັບຄອບຄົວເຮົາເດ້ ແລ້ວເຮົາຊິຮັບມືກັບມັນແບບໃດ? ແລ້ວເຮົາຊິມີຄວາມຮູ້ສຶກແນວໃດ? ແມ່ນ ອັນນີ້ກໍເວົ້າເຖິງຄວາມຮູ້ສຶກເນາະ ພີ່ນ້ອງເນາະ. ແມ່ນໆ ອັນນີ້ຢາໃດກໍບໍ່ດີເທົ່າຢາໃຈເນາະ. ແມ່ນ ເພາະວ່າຄົນທີ່ເຂົາເຈົ້າເຄີຍກະທຳຄວາມຜິດ ແລະ ເຂົາເຈົ້າຢາກເລີ່ມຕົ້ນຊີວິດໃໝ່ ສິ່ງສຳຄັນກໍຄືກຳລັງໃຈເນາະ. ແມ່ນໆ ເຮົາໃຫ້ກຳລັງໃຈເຊິ່ງກັນແລະກັນ. ແມ່ນ ແຕ່ເຮົາກໍຮັບຮູ້ວ່າ FC ຫຼາຍໆຄົນເຂົາເຈົ້າກໍໃຫ້ກຳລັງໃຈ Welcome to Laos ເຂົາເຈົ້າກໍ open arm ທີ່ເນາະ ທີ່ຊິຮັບເອົານະ. ແມ່ນໆ ພີ່ນ້ອງລາວເຮົາຢູ່ປະເທດລາວເພິ່ນໃຈດີເດີພີ່ນ້ອງ ເພິ່ນບອກ ມາ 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 ມາເລີ່ມຕົ້ນຊີວິດໃໝ່ ມາສ້າງມາສານຳກັນເນາະ. ເພິ່ນກໍໃຫ້ຄວາມຕ້ອນຮັບເປັນຢ່າງດີ ໂດຍສະເພາະແມ່ນທາງການລາວເນາະ ເຈົ້າໜ້າທີ່ທາງເມືອງລາວ ເພິ່ນກໍໃຫ້ຄວາມຕ້ອນຮັບ ແລ້ວກໍເບິ່ງແຍງເປັນຢ່າງດີ ໂດຍທີ່ແບບວ່າຄັນຜູ້ໃດມີລາຍຊື່ທີ່ຖືກສົ່ງກັບ ກໍບໍ່ຕ້ອງຢ້ານ ເພິ່ນບອກ ແມ່ນ ບໍ່ໃຫ້ຢ້ານ ມາໂລດ ເພິ່ນວ່າເດ້. ຄົນຢູ່ເມືອງລາວກໍບອກ ມາໂລດ ເມືອງລາວຍິນດີຕ້ອນຮັບເນາະ. ອັນນີ້ກໍເປັນຄວາມອົບອຸ່ນທາງໃຈ ແລ້ວກະເປັນອີກໜຶ່ງກຳລັງໃຈທີ່ເຮັດໃຫ້ຄົນທີ່ມີລາຍຊື່ທີ່ຈະຖືກສົ່ງກັບໃນຮອບຕໍ່ໆໄປເນາະ ຖືວ່າມີກຳລັງໃຈ ຖືວ່າມີຄວາມຮູ້ສຶກອຸ່ນໃຈໃນລະດັບໜຶ່ງ. ແມ່ນໆ ເວົ້າເຖິງຜູ້ຊ່ອຍເນາະ ຜູ້ຊ່ອຍຢູ່ນີ້ເຂົາເຈົ້າກໍມີ organization ເຂົາເຈົ້າກໍຈັດຂຶ້ນມາ ກໍເຮົາໄດ້ວິດີໂອຈາກນຳເພິ່ນ ກໍຈາກ Angel Air. ແມ່ນ ຖືວ່າແມ່ນລາວຊ່ອຍລາວເນາະ ລາວ ຊ່ອຍລາວ. ເຮົາກໍຊິເອົາລິງໄວ້ທາງລຸ່ມນີ້ເດີ. ຄັນພີ່ນ້ອງມີຄຳຖາມອີ່ຫຍັງ ຕິດຕໍ່ໄປຫາ Angel Air ເດີ. ເຮົາບໍ່ຮູ້ໂທລະສັບຂອງຄຳຫຼ້າ ຫຼືວ່າເຮົາຮູ້ແຕ່ Facebook ຂອງ Angel Air ເພາະວ່າເຂົາເຈົ້າປະສານງານນຳກັນ. ແມ່ນ ເຮົາມີແຕ່ຜ່ານໃຫ້ບອກໃຫ້ພີ່ນ້ອງຮູ້ຊື່ໆວ່າ ເຂົາເຈົ້າກໍ ໃຜຕ້ອງການຊ່ອຍຢູ່ອາເມລິກາ ຄັນຢູ່ລາວແມ່ນຄຳຫຼ້າ ແຕ່ວ່າຕິດຕໍ່ໄປທາງ Facebook ຂອງ Angel Air ເຮົາຂຶ້ນຢູ່ທາງໜ້ານີ້ລະ. ແມ່ນ ແລ້ວເຮົາຊິເອົາລິງໄວ້. ເພາະວ່າສອງຄົນນີ້ເນາະ ກໍຖືວ່າເປັນບຸກຄົນສຳຄັນທີ່ແບບວ່າເຂົາເຈົ້າມີນ້ຳໃຈຊ່ອຍເຫຼືອ ກໍຖືວ່າເປັນອາສາສະໝັກທີ່ແບບວ່າມີນ້ຳໃຈເສຍສະຫຼະເວລາຊ່ອຍເຫຼືອ ໃຫ້ຄຳປຶກສາສຳລັບຄົນລາວ. ເພິ່ນບອກວ່າບໍ່ແມ່ນແຕ່ຄົນລາວ ທຸກໆຄົນ ແບບໃຜກໍຊ່າງ ທີ່ຕ້ອງ ການຊ່ອຍ ຕິດຕໍ່ໄປຫາລາວເດີ Angel Air ເດີພີ່ນ້ອງ. ແມ່ນໆ ແລະ ອ້າຍຄຳຫຼ້າເນາະ ທີ່ເປັນຜູ້ຊ່ອຍຢູ່ເມືອງລາວ ລາວກໍເປັນ ຖືວ່າເປັນຕົວແທນຂອງຊາວບ້ານວ່າຊັ້ນຊະ. ແມ່ນ ເປັນຄົນທີ່ຊ່ອຍເຫຼືອຄົນລາວທີ່ຖືກສົ່ງກັບຢູ່ທາງປະເທດລາວເນາະ. ລາວເປັນຄົນຊ່ອຍເຫຼືອໃນເບື້ອງຕົ້ນເນາະ ຊ່ອຍເຫຼືອຕິດຕໍ່ຫາຍາດຕິພີ່ນ້ອງທາງຝັ່ງລາວ ເພື່ອຈະມາປະກັນຕົວເອົາຄົນທີ່ຖືກສົ່ງກັບ. ອັນນີ້ແມ່ນເພິ່ນຊ່ອຍໃນນາມທີ່ແບບວ່າຄົນລາວນຳກັນ ຊ່ອຍເຫຼືອດ້ວຍມະນຸດສະທຳເນາະ ນ້ຳໃຈ ເພື່ອລາວເຂົ້າໃຈວ່າຄົນລາວທີ່ຖືກສົ່ງກັບເນາະ ໂດດດ່ຽວດຽວດາຍເນາະ ແບບວ່າໄປ ບາງຄົນກໍບໍ່ເຄີຍໄປລາວຈັກເທື່ອພີ່ນ້ອງ ບາງເທື່ອມັນເປັນຄັ້ງແລກ ຄັ້ງແລກຂອງການຖືກສົ່ງກັບ ຄວນທີ່ຈະເປັນນັກທ່ອງທ່ຽວ ພັດ ແມ່ນ ກາຍເປັນຜູ້ຖືກເນລະເທດສົ່ງກັບບ້ານ. ອັນນີ້ຫາກບາງຄົນກໍວ່າ ໂອ້ຍ ຊິເວົ້າຫຍັງຫຼາຍແທ້ ຊິເວົ້າໂພດຫຼາຍ ນັ້ນມັນບໍ່ເປັນຕາຢ້ານດອກເມືອງລາວ. ສຳລັບບາງຄົນນະພີ່ນ້ອງເນາະ ບາງຄົນກໍບໍ່ມີໂອກາດ ຫຼັງຈາກເຂົາເຈົ້າມາແຕ່ ອອກຈາກບ້ານມາ ແຕ່ບ້ານເມືອງເຮົາປ່ຽນແປງເນາະ ເຂົາເຈົ້າບໍ່ມີໂອກາດຊິໄປຢ້ຽມບ້ານເຮົາເລີຍ. ຄິດວ່າເປັນຄັ້ງແລກຂອງເຂົາເຈົ້າທີ່ໄປພໍ້. ແມ່ນ ເພາະວ່າເຂົາເຈົ້າກໍ ເຮົາກໍບໍ່ຮູ້ດອກວ່າເຂົາເຈົ້າຄິດແນວໃດ. ເຮົາກໍມີແຕ່ບອກລາຍລະອຽດໃຫ້ເບິ່ງເລັກໆນ້ອຍໆຊື່ໆ. ແມ່ນ ອັນນີ້ເຮົາສອງຄົນເຮົາກໍມາເລົ່າເຫດການບ້ານເມືອງວ່າ ທາງສະຫະລັດອາເມລິການີ້ມັນເກີດຫຍັງຂຶ້ນກັບພົນລະເມືອງລາວ ເພື່ອຈະໃຫ້ຄົນລາວເຮົາຢູ່ທາງສະຫະລັດໄດ້ຮັບຮູ້ວ່າຂ່າວສານບ້ານເມືອງເປັນແນວໃດ ແລ້ວກະຮູ້ທັນເຫດການ ແລ້ວກະປັບຕົວໃຫ້ເຂົ້າກັບສະພາບເນາະ. ແມ່ນ ເຮົາບໍ່ໄດ້ເວົ້າມາຢ້ານ ໃຫ້ທຸກຄົນຢ້ານວ່າ ໂອ້ ປັ່ນຂ່າວ ພາສາລາວວ່າເຮົາມາປັ່ນຂ່າວ ເຮົາບໍ່ໄດ້ປັ່ນເນາະ. ອັນໃດທີ່ແມ່ນຄວາມຈິງເຮົາກໍມາເລົ່າໃຫ້ຟັງ ເຮົາກໍຟັງຫູໄວ້ຫູເນາະ ຟັງຫຼາຍໆຄົນ ແລ້ວເຮົາກໍພິຈາລະນາເອົາເອງວ່າສິ່ງຂ່າວທີ່ໄດ້ມານັ້ນ ໄດ້ຍິນມານັ້ນ ໄດ້ຮັບມານັ້ນ ມັນແມ່ນຄວາມຈິງ ຫຼື ມັນບໍ່ແມ່ນຄວາມຈິງ. ຟັງແລ້ວກໍພິຈາລະນາ. ອັນນີ້ແມ່ນເຮົາມາເລົ່າໃຫ້ທຸກຄົນຟັງວ່າ ເຫດການແບບນີ້ທີ່ນະໂຍບາຍຂອງຕຸທຣຳນີ້ມັນມີອີ່ຫຼີ ແລ້ວກະມັນກະເກີດຂຶ້ນແທ້ ແຕ່ວ່າເຮົາບໍ່ຮູ້ດອກວ່າລາຍຊື່ 4,850 ພັນຄົນນັ້ນ ໜຶ່ງໃນຫັ້ນມັນອາດຈະເປັນຄົນໃນຄອບຄົວເຮົາ, ໜຶ່ງໃນຫັ້ນເຮົາກະອາດຈະບໍ່ຮູ້ວ່າມັນຈະເກີດຂຶ້ນຕອນໃດ ເມື່ອໃດ. ເຮົາມີແຕ່ພໍພຽງແຕ່ບອກວ່າ ໂອ້ ມັນເກີດຂຶ້ນແທ້ ແລ້ວເຮົາຈະຮັບມືກັບມັນແບບໃດ ຕຽມຕົວແບບໃດ. ໂອ້ ອີກຢ່າງໜຶ່ງ ບາງຄົນກໍຢາກຮູ້ວ່າ ເຮົາເອົາຫຍັງໄປໄດ້ແດ່. ໂອ້ ເນາະ ເພາະວ່າ ແມ່ນບໍ່ລະ? ແມ່ນ ກໍຢາກສອບຖາມມາຫຼາຍ. ເຮົາກໍເລີຍ ອັນນີ້ມັນກໍຂຶ້ນນຳອັນຕຳຫຼວດອັນນ່າ ICE ອັນນ່າ ເອົາໄວ້ເຮົາໄປເບິ່ງອັນນ່າ ພາບບັນຍາກາດຂອງອ້າຍເພິ່ນກ່ອນ. ໂອ້ ໂອ້ ແມ່ນ ເນາະ ແມ່ນ ແລ້ວເຮົາຈຶ່ງມາເວົ້າເລື່ອງວ່າອັນນ່າ ເຈົ້າໜ້າທີ່ ICE ປະຕິບັດໂຕນຳເຂົາເຈົ້າແນວໃດຕອນຖືກຈັບ. ໂອເຄ ເອົາ ໂອເຄເນາະ ເອົາໄປເບິ່ງ ໄປເບິ່ງພາບບັນຍາກາດເລີຍ. ຄລິບນີ້ຈະອອກໃຫ້ ແອດຄຳຫຼ້າອອກຄລິບໃຫ້ເນາະ ເພື່ອໃຫ້ຄົນໝູ່ຄູ່ຢູ່ຕ່າງປະເທດຢາກເຫັນຂ້າພະເຈົ້າ. ດຽວນີ້ກໍກຳລັງໄດ້ລໍຖ້າຢູ່ໝ່ອງທີ່ວ່າພັກເຊົາເນາະ ອັນນ່າ ຄືຄົນທີ່ເດີນທາງມາຈາກອາເມລິກາ ແລ້ວກໍທ່ານໜັງສືເອື້ອຍ ເພິ່ນກຳລັງຢັ້ງຢືນໃບຮັບປະກັນທີ່ວ່າຊິມາເອົາອອກໄປນະ ຢູ່ນຳເນາະ. ຄິດວ່າໃນບໍ່ດົນບໍ່ຊ້າແຫຼະ ແລ້ວກໍຊິຂໍຮ້ອງໃຫ້ແອດຄຳຫຼ້າອອກຄລິບນີ້ໃຫ້ ເພື່ອໃຫ້ຄົນໃນປະເທດສະຫະລັດອາເມລິກາໄດ້ເຫັນຂ້າພະເຈົ້າເນາະ ເຊິ່ງເດີນທາງມາຮອດແລ້ວເມືອງລາວ ປອດໄພດີ. ແລ້ວກໍຊິໂຊສະຖານທີ່ແຫ່ງນີ້ໃຫ້ເຫັນ. ເປັນແນວໃດພີ່ນ້ອງ ພາບບັນຍາກາດທີ່ເຮົາໄດ້ເຫັນເນາະ ຖືວ່າເຮົາກໍດີໃຈນຳເພິ່ນເນາະ ໜ້າຕາຍິ້ມແຍ້ມແຈ່ມໃສ. ແມ່ນ ແລ້ວກໍໄດ້ມອງຢູ່ມອງດີເດ້ພີ່ນ້ອງເນາະ. ແມ່ນ ເພິ່ນກໍມີພີ່ນ້ອງມາຮັບເອົາອີກ. ອໍ ແມ່ນໆ ລາວກໍບໍ່ໄດ້ແບບວ່າຢູ່ສູນກັກຕົວດົນ ເພາະວ່າເພິ່ນມີພີ່ນ້ອງຢູ່ທາງປະເທດລາວ ຊິມາປະກັນຕົວເອົາ. ແມ່ນ. ຖ້າຫາກວ່າຜູ້ໃດເນາະ ຫາກວ່າຜູ້ໃດທີ່ແບບວ່າຖືກສົ່ງກັບແລ້ວບໍ່ມີພີ່ນ້ອງມາປະກັນຕົວເອົາ ອ້າຍຄຳຫຼ້າລາວກໍຈະຫາຄຳແນະນຳໃຫ້ວ່າຄວນເຮັດແນວໃດ ໜຶ່ງ ສອງ ສາມ ເນາະ ເພິ່ນກໍຈະມີການຊ່ວຍເຫຼືອໃນເບື້ອງຕົ້ນ. ບັດນີ້ມີ FC ຖາມມາວ່າ ຄົນທີ່ຖືກສົ່ງກັບສາມາດເອົາຫຍັງກັບປະເທດລາວໄດ້ແດ່ເນາະ. ອັນນີ້ເຮົາໄປຊອກຄຳຕອບມາໃຫ້ແລ້ວ ແຕ່ວ່າເຮົາເກັບໄວ້ຄລິບໜ້າເດີພີ່ນ້ອງ ເພາະວ່າຄລິບນີ້ມັນກໍຍາວແລ້ວເນາະ. ເອົາໄວ້ຄລິບໜ້າເຮົາມາເບິ່ງພ້ອມໆກັນເນາະວ່າ ເຈົ້າໜ້າທີ່ ICE ເຂົາເຈົ້າມີການປະຕິບັດໂຕແນວໃດ ແລ້ວເຈົ້າໜ້າທີ່ ICE ອະນຸຍາດຫຍັງໃຫ້ເຮົາແດ່ ວ່າເຮົາຕ້ອງຖືຫຍັງກັບບ້ານໄດ້ແດ່ເນາະ. ເອົາໄວ້ຄລິບໜ້າເນາະ. ຄລິບນີ້ສະພາກາເຟເຮົາ ກາເຟເຮົາກໍເຢັນແລ້ວເນາະ ເຮົາຊິຟ້າວໄປກະເນາະພີ່ນ້ອງ. ແມ່ນແລ້ວ ເອົາເນາະ ໂອເຄ ເຈີກັນຄລິບໜ້າເດີພີ່ນ້ອງເດີ. ຂອບໃຈເດີສຳລັບຕິດຕາມ. ຖ້າຫາກວ່າຜູ້ໃດເຫັນຄລິບນີ້ແລ້ວ ຢ່າລືມຄອມເມັນເຂົ້າມາຫຼາຍໆ ແລ້ວກໍຂໍໄລນ້ອຍໆ ກຳລັງໃຈນ້ອຍໆ ໃຫ້ອຸນີເທັກຊັສເດີ. ກົດໄລກົດແຊ ກົດໄລກົດແຊເດີພີ່ນ້ອງເດີ ຄອມເມັນເຂົ້າມາຫຼາຍໆເດີ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ບາຍບາຍເນາະ ບາຍບາຍ.